ະບາຍດີທຸກຄົນ, ມື້ນີ້ລີຊິພາທຸກຄົນມາເບິ່ງພິທີແຫ່ຊ້າງຮຽງເກີຍເນາະ ຢູ່ທີ່ຫຼວງພະບາງ ຢູ່ທີ່ປະເທດລາວ ຢູ່ທີ່ຫຼວງພະບາງຂອງເຮົາເນາະ ເພາະວ່າຊ່ວງນີ້ກໍຖືວ່າເປັນເທດສະການສົງການນັ້ນເອງ ເປັນບຸນຂອງຄົນລາວ ປະເທດລາວເຮົາເນາະ. ໂດຍສະເພາະແມ່ນຫຼວງພະບາງນີ້ຖືວ່າຄຶກຄື້ນເລີຍທຸກຄົນ ເພາະວ່າຕອນນີ້ແມ່ນກຳລັງມີປະເພນີທີ່ສືບທອດກັນມາເນາະ ຢູ່ທີ່ຫຼວງພະບາງ. ດຽວລີຊິພາທຸກຄົນໄປເບິ່ງໄປຊົມກັນວ່າວິທີການແຫ່ຊ້າງຮຽງເກີຍນີ້ເປັນແບບໃດເນາະ. ດຽວເຮົາໄປເບິ່ງໄປຊົມນຳກັນ. ແຕ່ກ່ອນທີ່ຈະໄປເບິ່ງໄປຊົມ ຢ່າລືມກົດກະດິ່ງແຈ້ງເຕືອນ ພ້ອມກົດຕິດຕາມໄວ້ເດີ ເພື່ອຈະບໍ່ໄດ້ພາດຄລິບຕໍ່ໄປເນາະ. ລີຊິພາທຸກຄົນໄປເບິ່ງພ້ອມໆກັນເລີຍວ່າວິທີແຫ່ຊ້າງຮຽງເກີຍເປັນແບບໃດເນາະ. ດຽວເຮົາໄປເບິ່ງພ້ອມໆກັນເລີຍ. ຕົວນີ້ກໍຈະເປັນພາບບັນຍາກາດທາງດ້ານພາຍໃນເສັ້ນກາງເນາະ ທີ່ຈະມີການແຫ່ຊ້າງຮຽງເກີຍຢູ່ທີ່ສະຖານທີ່ນີ້ເນາະ. ຕົວນີ້ຈະເປັນເສັ້ນກາງ ພາຍໃນມື້ອື່ນມື້ຮືຈະມີບຸນສົງການ ເຮົາກໍຈະຫຼິ້ນຢູ່ທີ່ເສັ້ນກາງຕົວນີ້ເລີຍເນາະ. ນີ້ບັນຍາກາດຈະເປັນປະມານນີ້ເລີຍເດີ. ຕະຫຼາດມືດທຸກຄົນ, ຕະຫຼາດມືດກໍຢູ່ເສັ້ນນີ້ເລີຍ. ແລະຕອນນີ້ກໍມີຫຼາຍຜູ້ຫຼາຍຄົນທີ່ຕື່ນເຊົ້າໄດ້ ແລ້ວກໍມາເບິ່ງພິທີແຫ່ຊ້າງຮຽງເກີຍເນາະ. ນີ້ ຕອນນີ້ລີກໍຮອດໜ້າພະລາຊະວັງແລ້ວທຸກຄົນ, ຄົນຫຼາຍແຮງເລີຍ. ລີກໍຫາມາ ບໍ່ໄດ້ມາຫຼາຍປີແລ້ວ, ປີນີ້ກໍຫາມາເນາະ. ດຽວເຮົາມາເບິ່ງນຳກັນວ່າເປັນແບບໃດເນາະ. ອັນນີ້ຈະເປັນພາບບັນຍາກາດໂດຍລວມ. ໂຕນີ້ຈະເປັນພະລາຊະວັງເດີທຸກຄົນ, ໂຕນີ້ຈະເປັນວັງເກົ່າເນາະ ທີ່ເຈົ້າຊີວິດເພິ່ນອາໄສຢູ່ ຫຼາຍໆຢ່າງຢູ່ທີ່ໃນພະລາຊະວັງແຫ່ງນີ້ເນາະ. ແລະນີ້ຈະເປັນຕີນພະທາດພູສີ ທີ່ລີເຄີຍພາທຸກທ່ານຂຶ້ນໄປຊົມດ້ານເທິງ. ຂຶ້ນໄປເທິງພຸ້ນຈະມີພະທາດພູສີທີ່ສັກສິດເນາະ ຢູ່ທາງດ້ານເທິງ. ແລະໂຕນີ້ຈະເປັນສະຖານທີ່ທີ່ເພິ່ນກຽມໃນການສົງນ້ຳພະເນາະ, ສົງນ້ຳພະບາງ. ເພິ່ນຈະສົງພະບາງຢູ່ໃນນາທີນີ້, ເພິ່ນຈະເອົາພະບາງ ພະສັກສິດຂອງຫຼວງພະບາງເນາະ ມາຫົດມາສົງໃນວັນສົງການ. ນີ້ ໂຕນີ້ຈະເປັນການກຽມ ການກະກຽມຄວາມພ້ອມພາຍໃນວັດເນາະ. ນີ້ຈະມີແບບນີ້ທຸກປີເລີຍ. ຕອນນີ້ແມ່ນເພິ່ນຍັງບໍ່ທັນອັນເຊີນພະບາງລົງມາເທື່ອເດີ, ແຕ່ວ່າຕອນນີ້ແມ່ນເພິ່ນກະກຽມສະຖານທີ່ເນາະ ເພື່ອມາຫົດມາສົງ. ຈະເປັນປະມານນີ້ເດີ, ສະຖານທີ່ຍັງບໍ່ທັນແລ້ວເທື່ອເນາະ, ຕອນນີ້ກະກຳລັງເລີ່ມຕົ້ນ. ນີ້ຈະເປັນປະມານນີ້ເລີຍ. ແລະນີ້ຈະເປັນພາບວາດຈາກສີໄມ້ລາຍມືຂອງຄົນລາວເຮົາເນາະ. ໂຕນີ້ຈະເປັນເຈ້ຍສາທີ່ໄດ້ມີການຂຽນແຕ້ມເປັນຮູບພາບລົງໄປ, ມີຫຼາຍຮູບພາບເລີຍ, ມີແຕ່ຮູບພາບທີ່ສວຍງາມເລີຍ. ບໍ່ວ່າຈະເປັນຮູບວັດ ຫຼືວ່າຮູບສັດເນາະ, ມີຫຼາຍຢ່າງ. ແລະກໍຍັງມີໂຕນີ້ຈະເປັນຮູບປັ້ນ, ບໍ່ວ່າຈະເປັນປັ້ນຊ້າງ ແລ້ວກໍສັດຫຼາຍໆຢ່າງ, ບໍ່ວ່າຈະເປັນເຕົ່າ ປາ ມີຄົບເລີຍ. ໂຕນີ້ກໍປັ້ນດ້ວຍມືເດີ, ແລ້ວກໍມີໄຫພ້ອມ. ແລະທາງຂ້າງນີ້ກໍຍັງມີເປັນໄມ້ເນາະ, ແຜ່ນໄມ້ບູຮານທີ່ທຳການແຕ້ມເປັນພະພຸດທະຮູບລົງໄປໃນໄມ້. ຈະມີລວດລາຍແບບບູຮານເນາະທຸກຄົນ, ແບບເກົ່າແກ່ກັນເລີຍ. ໂຕນີ້ກໍເປັນສິນຄ້າຢ່າງໜຶ່ງທີ່ເພິ່ນວາງຂາຍຢູ່ໃນງານ. ເພິ່ນບອກວ່າຫຼວງພະບາງສວຍເດ້ເນາະ ເພິ່ນຂາຍຊ້າງນ້ອຍເປັນຫົວ ມາ ຊື້ກໍຊື້ ດຽວລາວເບິ່ງເງິນກ່ອນເດີ ມີເງິນບໍ່? ເອີ ມີຢູ່ ມີຢູ່ ກະລອງຮັບໂອນບໍ່ລະແມ່? ໂອນກໍເອົາ. ເຮົາມີເງິນແຕ່ ເທົ່າໃດລະ ເທົ່າໃດລະ ມີແຕ່ເງິນຢູ່ນີ້ໃບ 20,000 ບາດ. ເອີ ລອງໝານໃຫ້ເດີ. ເອົາຕົວຊ້າງເອົາ ເພາະວ່າເຮົາມາເບິ່ງຊ້າງ. ເອົາສີເງິນນີ້ແຫຼະ. ສີເງິນກໍງາມ ແລ້ວມັນຫຸ່ງ ແລ້ວແກ້ວກໍງາມ. ອັນນີ້ໂຕງາມເນາະ ນີ້ເນາະ ນີ້ເລືອກເອົາເປັນໂຕນີ້ທຸກຄົນ ນີ້. ເອີ ເອົາທອງແມ່. ມີອັນເງິນສົດຢູ່ໃນກະເປົານີ້ແຕ່ 20,000 ຄັນໂອນລາວຊິໂອນເອົາຊັ້ນເດ. ຂອບໃຈ ໝານໆ. ໝານເດີ. ບໍ່ໄດ້ໃຊ້ ມີແລ້ວ ປ່ອນເງິນ 50. ແລະນີ້ຈະເປັນໄຄແຜ່ນຫຼວງພະບາງ ຈະມີນົກນຳເນາະ ນີ້ ຈະມີການຂາຍນົກ ຂາຍອາຫານການກິນ. ເຂົ້າໄປນີ້ຈະເປັນຕະຫຼາດທ່າເຮືອ ຕະຫຼາດທີ່ລີເຄີຍພາທຸກຄົນມາເບິ່ງເປັນຕະຫຼາດເຊົ້າເນາະ. ແຕ່ວ່າພາເຂົ້າໄປຕອນນີ້ມັນຍັງບໍ່ທັນໄດ້ເທື່ອ ເພາະວ່າຄັນຖ້າພາເຂົ້າໄປແລ້ວ ດຽວຊິບໍ່ທັນເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງໄດ້ຊົມກັນ. ດຽວເອົາເປັນວ່າເຮົາມາເກັບນຳຫຼັງເອົາເນາະ. ດຽວເຮົາກຽມເບິ່ງກຽມຊົມພິທີແຫ່ຊ້າງຮຽງເກີຍກັນກ່ອນ. ແລະໃນລະຫວ່າງການທີ່ເຮົາຖ້າຂະບວນການແຫ່ຊ້າງຮຽງເກີຍ ເຮົາກະໄດ້ມາເຫັນ ໂຕນີ້ຈະເປັນລໍ້ທີ່ເພິ່ນໄວ້ອັນເຊີນພະບາງອອກມາຈາກຫໍພະບາງເນາະ ເພື່ອຊິໄປຫົດສົງໃນມື້ສົງການ. ເພິ່ນຈະໃຊ້ລໍ້ໂຕນີ້ເລີຍເປັນການອັນເຊີນພະບາງລົງມາ ເພື່ອຈະທຳພິທີການແຫ່ ເພື່ອມາລົງໄວ້ມາຫົດມາສົງເນາະ ຢູ່ທີ່ວັດ. ແລະໂຕນີ້ຈະເປັນບັນຍາກາດທາງດ້ານຕີນພູສີ ຫຼືວ່າຈະເປັນໜ້າພະລາຊະວັງນັ້ນເອງ. ຕອນນີ້ກໍມີຫຼາຍຄົນເນາະທີ່ພາລູກຫຼານຕື່ນແຕ່ເຊົ້າເລີຍແຫຼະ ເພື່ອມາຖ້າເບິ່ງຂະບວນແຫ່ຊ້າງຮຽງເກີຍເນາະ ເພາະວ່າໜຶ່ງປີມີແຄ່ໜຶ່ງຄັ້ງ. ແລ້ວກໍມີເດັກນ້ອຍ ແລ້ວກໍເປັນລູກເປັນຫຼານຫຼາຍໆຄົນ ກໍເລີຍໄດ້ຕື່ນແຕ່ເຊົ້າເພື່ອມາຖ້າເບິ່ງຂະບວນແຫ່ຊ້າງເນາະ. ຕອນນີ້ເຮົາກຳລັງຖ້າພິທີແຫ່ຊ້າງຮຽງເກີຍ ກຳລັງຊິເຄື່ອນຂະບວນແຫ່ອອກມາເນາະ. ລີກໍໄດ້ຢືນຖ້າຢູ່ທີ່ໜ້າພະລາຊະວັງນີ້. ດຽວເຮົາຖ້າມາເບິ່ງນຳກັນວ່າພິທີແຫ່ຊ້າງຮຽງເກີຍຊິງາມສົມຄຳລ່ຳລືບໍ່. ດຽວເຮົາມາເບິ່ງນຳກັນເລີຍເດີ. ດຽວລີເກັບພາບບັນຍາກາດແບບລາຍລະອຽດມາໃຫ້ທຸກຄົນໄດ້ເບິ່ງໄດ້ຊົມກັນເລີຍ. ຄົນນ້ອຍໆນີ້ກໍມາຖ້າເບິ່ງແຫ່ຊ້າງເນາະ. ສ່ວນຫຼາຍແມ່ນຫຼາຍໆຄົນພາລູກພາຫຼານນີ້ປຸກກັນແຕ່ເຊົ້າເລີຍເນາະ ເພື່ອຈະມາເບິ່ງແຫ່ຊ້າງ. ເພາະວ່າຊ້າງນີ້ກໍຖືວ່າເປັນສັດໃຫຍ່ໜຶ່ງທີ່ເດັກນ້ອຍມັກເນາະ. ນີ້ໜ້າຮັກໜ້າແພງກັນເລີຍທຸກຄົນ. ທຸກຄົນ ແລະຕອນນີ້ບັນຍາກາດຝົນກຳລັງຍ້ອຍເນາະ ກຳລັງຕົກແບບໃຫ້ຄວາມອຸດົມສົມບູນຊຸ່ມຊື່ນຂະໜາດເລີຍ. ຈະບໍ່ໄດ້ເຖິງຂັ້ນແບບຕົກແຮງຫຍັງຫຼາຍ ແຄ່ວ່າຕົກແບບຍ້ອຍໆ ເພີ່ມຄວາມເຢັນໃຫ້ເນາະ ກັບຜູ້ທີ່ແຫ່ຂະບວນນີ້. ດຽວຂໍຢູ່ນີ້ກ່ອນເດີ. ຫຼົບຝົນກ່ອນ. ຂໍຫຼົບຝົນກ່ອນເນາະທຸກຄົນ ເພາະວ່າຕອນນີ້ຝົນຕົກແຮງລົງມາ ແຮງລົງມາລະ. ແລະ ເວລາທີ່ເຮົາລໍຄອຍກໍມາເຖິງແລ້ວເນາະ, ຕອນນີ້ຂະບວນແຫ່ຊ້າງຮຽງເກີຍໄດ້ມາຮອດບ່ອນທີ່ເຮົາລໍຖ້າກັນແລ້ວ ແລະ ຊ້າງໂຕແລກທີ່ນຳໜ້າຂະບວນນີ້ຈະເປັນຊ້າງເຜືອກເດີທຸກຄົນ, ເປັນພະຍາຊ້າງເຜືອກເນາະ. ແລະ ທຸກໂຕຈະມີການປະດັບປະດາເນາະ, ຕົບແຕ່ງແບບສວຍງາມເລີຍ, ບໍ່ວ່າຈະເປັນລວດລາຍຜ້າທີ່ມີລວດລາຍທີ່ແຕກຕ່າງກັນ ແລະ ກະຕ່າງສີກັນພ້ອມ. ແຕ່ລະປີຜ້າທີ່ເພິ່ນມາໃຊ້ຄຸມຊ້າງແຕ່ລະໂຕນີ້ຈະບໍ່ຊ້ຳເກົ່າເລີຍເນາະ, ປົກກະຕິແຕ່ລະປີຈະອອກມາແບບລາຍໃໝ່ຕະຫຼອດເລີຍ. ເທົ່າທີ່ລີໄດ້ສັງເກດເບິ່ງ ຜ້າທີ່ເພິ່ນຄຸມຊ້າງໃນປີນີ້ງາມຫຼາຍ ແລ້ວກະມີແຕ່ມົດງາມໆເລີຍ ທີ່ເພິ່ນໄດ້ຫຍິບໄດ້ປັກອອກມາ. ນີ້ ແລ້ວກະຍັງມີປະຊາຊົນຫຼາຍຄົນເນາະ ທີ່ໄດ້ຫ້າງຫາກະກຽມ ບໍ່ວ່າຈະເປັນກ້ວຍ ອ້ອຍ ເພື່ອມາໃຫ້ຊ້າງເນາະໄດ້ກິນ. ຫຼາຍໆຄົນກະເລີຍ ບາງຄົນກະເອົາລູກຫຼານມານຳ ແລ້ວກະໃຫ້ຈັບກ້ວຍຈັບອ້ອຍເນາະ ປ້ອນຊ້າງ, ບາງຄົນກະໃຫ້ເປັນເງິນ. ນີ້ ແລະ ລີຈະພາທຸກຄົນໄປເບິ່ງພະເອກຂອງງານກັນເລີຍ. ບໍ່ຮູ້ວ່າເປັນພະເອກຫຼືນາງເອກເນາະ. ນີ້ຜູ້ອັນຄຸມຜ້າສີຟ້ານີ້ນະ ເຕັ້ນສຸດງານເລີຍທຸກຄົນ, ໂດຍສະເພາະຕອນທີ່ປະຊາຊົນເຂົາເຈົ້າເອົາເງິນໃຫ້ຫັ້ນນະ. ເວລາສັ່ງຫຍັງແລ້ວເພິ່ນຈະເຮັດເນາະ, ບອກເຕັ້ນກະເຕັ້ນ ບອກຮ້ອງກະຮ້ອງເນາະ. ແລະ ນີ້ຈະເປັນຄົນທີ່ຮ່ວມແຫ່ຂະບວນນຳເນາະ, ທີ່ເຫັນຊຸດລາຍໆແດງໆນີ້ຈະເປັນຊຸດຊົນເຜົ່າ, ທາງບ້ານລີເອີ້ນວ່າຊົນເຜົ່າກະມຸເນາະທຸກຄົນ. ແລະ ເຫັນຢູ່ທີ່ທາງຫຼັງນີ້ຈະເປັນຜ້າຂວັນ ເປັນຂັນຜ້າຂວັນເນາະ. ເປັນຂັນຜ້າຂວັນທີ່ເຄີຍເຫັນໃຫຍ່ທີ່ສຸດໃນຊີວິດ ເປັນຄັ້ງແລກເນາະ. ສົມກັບເປັນຜ້າຂວັນທີ່ເພິ່ນວ່າບາສີສູ່ຂວັນຊ້າງ, ເພາະວ່າຊ້າງເປັນສັດທີ່ໃຫຍ່ເນາະ, ມັນຕ້ອງຄູ່ຄວນກັບສິ່ງໃດທີ່ມັນໃຫຍ່ໆ. ແລະ ນີ້ກະເປັນຂະບວນຂອງເພິ່ນເນາະ, ຈະມີຊົນເຜົ່າກະມຸ ແລ້ວກະຊົນເຜົ່າລາວສູງ. ນີ້ເຫັນນຸ່ງກະໂປງຂາວໆນີ້ຈະເປັນອີກຊົນເຜົ່າໜຶ່ງ, ແຕ່ກະເປັນຄົນລາວ, ແຕ່ວ່າຄົນລະຊົນເຜົ່າກັນ. ແລະ ຕອນນີ້ລີກະໄດ້ທຳການຍ່າງແຫ່ຂະບວນໄປນຳເນາະ, ໄດ້ຍ່າງແບບລະມັດລະວັງໜ້ອຍໜຶ່ງ ເພາະວ່າຝົນຕົກ ແລ້ວກະເຮັດໃຫ້ພື້ນມັນປຽກເນາະ, ເວລາຍ່າງກະໄດ້ລະວັງຂີ້ຢ້ານລົ້ມ ເພາະວ່າມີຫຼາຍຄົນແດ່, ບາງຄົນກະຍ່າງຕຳກັນລົ້ມກະມີ. ແຕ່ວ່າໃນຕອນນີ້ແມ່ນຝົນເຊົາແລ້ວເດີທຸກຄົນ, ຕົກລົງມາແບບໜ້ອຍໜຶ່ງເພື່ອໃຫ້ຊຸ່ມຊື່ນໃນການແຫ່ຂະບວນເນາະ, ເພື່ອບໍ່ໃຫ້ຄົນທີ່ແຫ່ຂະບວນຮ້ອນ. ນີ້ທຸກຄົນ ແລະ ຕອນນີ້ເຮົາກຳລັງເກັບພາບບັນຍາກາດທາງດ້ານເສັ້ນກາງເນາະ, ດຽວລີຊິພາທຸກຄົນຍ່າງໄປເບິ່ງທາງດ້ານເທິງກັນ. ບອກໄອ້ພິມມາລູກ ທັນບໍ່ທັນລູກ. ຕອນນີ້ລີກໍທຳການຍ່າງທາງຫຼັງຊ້າງຢູ່ເນາະ. ດຽວລີຊິນຳໄປຮອດຈຸດໝາຍທີ່ເພິ່ນກຽມໄວ້ເລີຍເນາະ. ນີ້ ມາຢືນນີ້ເລີຍ ຖ່າຍກັບຊ້າງນະ ຢືນນີ້ນະ ຢືນນີ້ນະ ນີ້ຢືນນີ້ ຖ່າຍກັບຊ້າງນະ. ນີ້ ຢືນນີ້ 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 ໃກ້ແມ່ ແຄມທາງເລີຍ. ແລະ ໃນຕອນນີ້ຂະບວນແຫ່ຊ້າງຂອງເຮົາກະມາເຖິງຈຸດໝາຍແລ້ວ. ໂຕນີ້ຈະເປັນໜ້າວັດຊຽງທອງ ບ່ອນທີ່ເພິ່ນຈະໄດ້ທຳການເອົາຊ້າງເຂົ້າມາເພື່ອມາເຮັດພິທີສູດ ແລ້ວກະບາສີເນາະ ມັດຂວັນຊ້າງ. ແລະ ໃນຕອນນີ້ເຮົາກໍຈະມີພິທີກຽມບາສີສູ່ຂວັນຊ້າງ. ບ່ອນນີ້ຈະເປັນບ່ອນທີ່ຄົນລຸ້ນຫຼັງເກົ່າແກ່ ເປັນລຸ້ນປູ່ລຸ້ນຍ່າເນາະ ທີ່ເພິ່ນກຳລັງເຮັດພິທີໃນການສູດເພື່ອກຽມມັດຂວັນຊ້າງ. ຕອນນີ້ຊ້າງເຊືອກທຳອິດກໍໄດ້ເຂົ້າມາ ຕາມດ້ວຍເຊືອກທີສອງ ທີສາມ ທີສີ່ເນາະ, ລວມທັງໝົດມີຢູ່ປະມານຫ້າຫົກເຊືອກ ຫຼືວ່າຫ້າຫົກໂຕປະມານນີ້ເນາະ, ແລ້ວກະລວມທັງໂຕນ້ອຍນຳ. ຈະມີການເຮັດພິທີ ແລ້ວກະມັດຂວັນບາສີທຸກໆໂຕເລີຍເນາະ. ທຸກຄົນ ແລະ ພິທີແຫ່ຊ້າງຮຽງເກີຍຢູ່ທີ່ຫຼວງພະບາງ ກໍຖືວ່າຈົບລົງແລ້ວເນາະ. ນີ້ກໍຖືວ່າລີໄດ້ເກັບພາບບັນຍາກາດຕັ້ງແຕ່ເລີ່ມຕົ້ນຈົນຈົບເນາະ ໃຫ້ທຸກຄົນໄດ້ເບິ່ງໄດ້ຊົມກັນ. ຫວັງວ່າ FC ທຸກໆຄົນຊິຖືກອົກຖືກໃຈກັນເດີ. ເອົາເປັນວ່າລີຊິຂໍອະນຸຍາດປິດຄລິບພຽງເທົ່ານີ້ກ່ອນເນາະ ເພື່ອຊິໄດ້ກັບບ້ານ ຂັບລົດກັບບ້ານໄປອາບນ້ຳອາບໃນກ່ອນ ເພາະວ່າໄດ້ອອກມາແຕ່ເຊົ້າໆ ນ້ຳກໍຍັງບໍ່ທັນອາບເນາະ ລ້າງແຕ່ໜ້າແຕ່ຕາ ແລ້ວກໍອອກມາເລີຍ. ຊິໄດ້ກັບບ້ານໄປອາບນ້ຳ. ເອົາໄວ້ເຈີກັນໃນຄລິບຕໍ່ໄປ. ຫວັງວ່າທຸກຄົນຊິຖືກອົກຖືກໃຈໃນຄລິບນີ້ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສຳລັບມື້ນີ້ ສະບາຍດີ ບາຍບາຍ.